World Bank ປັບຫຼຸດຕົວເລກການເຕີບໂຕທາງເສດຖະກິດຂອງ ສປປ ລາວ, ຂະນະທີ່ຫວຽດນາມຕົວເລກພຸ່ງສູງ. ມື້ນີ້ພວກເຮົາມາຕິດຕາມເສດຖະກິດທີ່ສຳຄັນຈາກທະນາຄານໂລກ ຫຼື World Bank ເຊິ່ງໄດ້ເປີດເຜີຍທ່າອ່ຽງທາງເສດຖະກິດໂລກ, ໂດຍ ສປປ ລາວ ເຊິ່ງເປັນໜຶ່ງໃນປະເທດທີ່ເສດຖະກິດໄດ້ຮັບຜົນກະທົບ ແລະ ໄດ້ຫຼຸດການຄາດຄະເນຕົວເລກການເຕີບໂຕລົງ. ເຮົາໄປເບິ່ງລາຍລະອຽດນຳກັນ. ທະນາຄານໂລກຄາດການວ່າ ໃນປີ 2025 ເສດຖະກິດຂອງ ສປປ ລາວ ຈະເຕີບໂຕພຽງ 3.5% ຫຼຸດລົງຈາກປີກ່ອນທີ່ຄາດໄວ້ 4.1%. ເຖິງວ່າຈະບໍ່ແມ່ນຕົວເລກຕ່ຳສຸດໃນອາຊຽນ, ແຕ່ກໍຍັງຖືເປັນລະດັບການເຕີບໂຕທີ່ຕ່ຳເມື່ອປຽບທຽບກັບຄ່າສະເລ່ຍຂອງພາກພື້ນ, ໂດຍສະເພາະເມື່ອປຽບທຽບກັບປະເທດເພື່ອນບ້ານ ເຊັ່ນ ຫວຽດນາມ ທີ່ເຕີບໂຕເຖິງ 5.8%, ຟີລິບປິນເຕີບໂຕ 5.3% ແລະ ອິນໂດເນເຊຍເຕີບໂຕ 4.7%. ທ່າອ່ຽງການເຕີບໂຕດັ່ງກ່າວອາດປັບເພີ່ມຂຶ້ນ ຫຼື ຫຼຸດລົງໄດ້ອີກ, ສ່ວນໜຶ່ງຂຶ້ນຢູ່ກັບການເຕີບໂຕໃນຂົງເຂດໂດຍລວມ ແລະ ອີກສ່ວນໜຶ່ງຂຶ້ນຢູ່ກັບນະໂຍບາຍໃນການຕອບສະໜອງຕໍ່ຄວາມບໍ່ແນ່ນອນຂອງສະພາບແວດລ້ອມທາງເສດຖະກິດໂລກຂອງແຕ່ລະປະເທດ. ນອກຈາກນີ້, ຄວາມບໍ່ແນ່ນອນຂອງເສດຖະກິດໂລກ ລວມເຖິງການປ່ຽນແປງນະໂຍບາຍການຄ້າລະຫວ່າງປະເທດ ຍັງກະທົບຕໍ່ການສົ່ງອອກ ແລະ ການລົງທຶນ. ທະນາຄານໂລກແນະນຳວ່າ ໂອກາດທີ່ຈະເຮັດໃຫ້ຫຼາຍປະເທດຟື້ນໂຕໄດ້ ຄວນດຳເນີນນະໂຍບາຍທີ່ເໝາະສົມໃນສາມດ້ານສຳຄັນດັ່ງນີ້: ການນຳເອົາເຕັກໂນໂລຊີໃໝ່ໆມາປະຍຸກໃຊ້ເພື່ອເພີ່ມຜົນຜະລິດ ແລະ ສ້າງວຽກເຮັດງານທຳ, ການປະຕິຮູບເສດຖະກິດໃຫ້ມີການແຂ່ງຂັນຫຼາຍຂຶ້ນ, ໂດຍສະເພາະໃນພາກບໍລິການ, ການສ້າງຄວາມຮ່ວມມືລະດັບສາກົນ ເພື່ອເສີມສ້າງຄວາມເຂັ້ມແຂງທາງເສດຖະກິດ. ໃນຂະນະດຽວກັນ, ລາຍງານຍັງເປີດເຜີຍວ່າ ພາກພື້ນອາຊີຕາເວັນອອກ ແລະ ປາຊີຟິກໂດຍລວມ ຖືວ່າເປັນການປັບຫຼຸດການຄາດການການເຕີບໂຕໃນປີ 2025 ລົງເຫຼືອ 4.0% ຈາກ 4.6% ເຊິ່ງສະທ້ອນເຖິງຄວາມທ້າທາຍທີ່ຍັງຄົງຢູ່ໃນລະດັບສູງ. ການປັບໂຕຕໍ່ສະຖານະການໂລກຈະເປັນສິ່ງສຳຄັນທີ່ຈະຊ່ວຍໃຫ້ເສດຖະກິດສາມາດຜ່ານພົ້ນຄວາມທ້າທາຍນີ້ໄປໄດ້. ທຸກທ່ານຄິດເຫັນແນວໃດ? ສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.